ທັກທາຍສະບາຍດີເນາະ ນັກລ່າເງິນວອນທັງຫຼາຍ. ເຊິ່ງມື້ນີ້ຂ້ອຍຈະມາແຊປະສົບການການຖືກດ່າທີ່ຂ້ອຍຄິດວ່າມັນແປກເນາະ ຫຼືໃຜທີ່ເຄີຍຖືກດ່າແປກກວ່ານີ້ບໍ່ ຫຼືວ່າອັນນີ້ເປັນເລື່ອງທຳມະດາຂອງການຢູ່ເກົາຫຼີບໍ່ເນາະ. ເພາະວ່າຂ້ອຍຖືກດ່າເນາະ ກໍຄືປົກກະຕິກໍຈະຖືກດ່າຕະຫຼອດຢູ່ແລ້ວ ຈະຖືກດ່າຕະຫຼອດຢູ່ແລ້ວເນາະ ເພາະເນື່ອງຈາກເຮົາບໍ່ໄດ້ພາສາ ເຊິ່ງມັນກະໃນໜ້າວຽກກໍຈະຖືກດ່າຕະຫຼອດ ແຕ່ວ່າມັນກໍທຸກຢ່າງມັນກໍສົມເຫດສົມຜົນເນາະ. ແຕ່ວ່າຂ້ອຍວ່າລອບເນີ້ຍຂ້ອຍຖືກດ່າທີ່ຄ່ອນຂ້າງແປກ ມັນແປກຢູ່ໝ່ອງໃດເນາະ ເພາະວ່າຂ້ອຍເຮັດວຽກຢູ່ປົກກະຕິເນາະ ເຮັດວຽກປົກກະຕິຕາມໜ້າວຽກກັນເລີຍ ລະຄືຂ້ອຍມາຢູ່ນີ້ເນາະ ມາເຮັດວຽກໂຮງງານກິມຈິ ເຊິ່ງໜ້າວຽກຂ້ອຍມື້ນັ້ນແມ່ນຂ້ອຍແພັກກິມຈິເນາະ ກໍຄືແພັກໃສ່ຖົງ ແລ້ວກໍເອົາເທບກັນທ້າຍຮັດ ແລ້ວຫົວໜ້າງານເນາະ ຫົວໜ້າງານຍ່າງມາແຕ່ໃສບໍ່ຮູ້ເນາະ ເພາະວ່າຕອນລາວຍ່າງມາບໍ່ທັນເບິ່ງເນາະ ໂຟກັສແຕ່ໜ້າງານ ຍ່າງມາແລ້ວລາວຈັບກະຕ່າມາອັນໜຶ່ງເນາະ ລາວຈັບກະຕ່າມາອັນໜຶ່ງ ແລ້ວລາວລະຍົກເອີ້ນຂ້ອຍເນາະ ລາວຈະເອີ້ນໂອປ້າເນາະ ຜູ້ຊາຍໃນໂຮງງານນີ້ເຂົາຈະເອີ້ນໂອປ້າກັນທຸກຄົນເນາະ ເຊິ່ງເຂົາຈະເອີ້ນໂອປ້າເນາະ ຂ້ອຍກໍຄິດວ່າແມ່ນຫຍັງ ຂ້ອຍກໍຫຼຽວເບິ່ງເນາະ ພໍຫຼຽວເບິ່ງລາວກໍຈັບກະຕ່າຍົກໃສ່ຂ້ອຍເນາະ ຈັບກະຕ່າຍົກໃສ່ຂ້ອຍ ແລ້ວລາວກໍຖາມວ່າ ນຸນອອບຊອ ເຂົ້າໃຈໄດ້ຄຳນີ້ເນາະ ສ່ວນທີ່ເຫຼືອກໍປາ ປາ ປາ ເຂົ້າໃຈຄຳທຳອິດເນາະ ນຸນອອບຊອ ກັບມັນຟັງໄປແລ້ວມັນມີຄຳໜຶ່ງໜ້າຈະເປັນຄຳວ່າສົກກະປົກ ຫຼືເປື້ອນໆ ອີ່ຫຍັງນີ້ນະ. ສະນັ້ນກໍເລີຍສະຫຼຸບໄດ້ວ່າໜ້າຈະເອົາມາດ່າ ເພາະວ່າກະຕ່າເປື້ອນ ກະຕ່າເປື້ອນ ແຕ່ວ່າເຮົາບໍ່ຮູ້ວ່າຈັບກະຕ່າເປື້ອນແລ້ວຈະມາດ່າເຮົາເພື່ອອີ່ຫຍັງເນາະ ເພາະວ່າໜຶ່ງ ເຂົາກໍບໍ່ໄດ້ບອກໃຫ້ເຮົາໄປອະນາໄມກະຕ່າເນາະ ແລະສອງກະ ມັນກໍບໍ່ແມ່ນໜ້າວຽກທີ່ເຮົາຈະໄປເຮັດນະ. ສະນັ້ນເຮົາກໍບໍ່ຮູ້ວ່າຖືກດ່າຍ້ອນອີ່ຫຍັງເນາະ ກະຕ່າເປື້ອນແລ້ວເຮົາຖືກດ່າ ເນີ້ຍ ກໍເລີຍຄິດວ່າມັນແປກເນາະ ແປກສຳລັບຂ້ອຍ ເພາະວ່າໜຶ່ງ ມັນບໍ່ແມ່ນໜ້າວຽກ ແລ້ວກໍສອງ ເຂົາເຈົ້າກໍບໍ່ໄດ້ສັ່ງເຮົາໄປ ກະຕ່າມັນກໍຢູ່ຂອງມັນຢູ່ຫັ້ນເນາະ ເຊິ່ງມັນກໍບໍ່ໄດ້ມີໃຜໄປອະນາໄມໄປອີ່ສັງມັນ ແຕ່ວ່າຈັບກະຕ່ານັ້ນມາດ່າເຮົາເນາະ. ສະນັ້ນເນາະ ອ້າຍນ້ອງແຮງງານລາວເຮົາທີ່ກຳລັງຈະມາໃໝ່ເນາະ ຕຽມໃຈເລື່ອງນີ້ນຳເນາະ ຢູ່ເກົາຫຼີ ຖ້າເຈົ້າຈະຖືກດ່າ ມັນກະຖືກດ່າເນາະ ມັນບໍ່ຈຳເປັນຕ້ອງມີເຫດຜົນອີ່ຫຍັງ.